ຊາການທາງດ້ານເສດຖະກິດ ຊີວິດການເປັນຢູ່ນະ ຈະເຮັດວິທີໃດ ຈະຊ່ອຍກັນໄດ້ວ່າເອົາປະເທດຊາດບ້ານເມືອງເຮົາໃຫ້ມັນຫຼຸດພົ້ນ. ຕ້ອງການນັກວິຊາການ ນັກຄວາມຮູ້ ຜູ້ຮູ້ຈັກການວາງແຜນເສດຖະກິດກະສິກຳ ອຸດສາຫະກຳຕ່າງໆ ກະຢ່າ ເວົ້າເຖິງວ່າປາກໜຶ່ງທ້ອງ ອັນນີ້ເຮັດແນວໃດໃຫ້ມັນກິນອີ່ມລະມຸນ ໃຫ້ເປັນຊົນທີ່ວ່າສົມບູນປະມານ. ແລ້ວທາງແຂ້ງຂາເດ້ ເຂົາເອີ້ນວ່າ ເວົ້າເຖິງວ່າເຮັດແນວໃດຈະເອົາປະເທດຊາດໄປໄດ້ໃຫ້ມັນທັນໝູ່ ຍ່າງໄປໄດ້ຄືໝູ່ຄືຄົນຂາດີ. ຖ້າວ່າ ເພາະວ່າດຽວນີ້ຄົນຂາດີກໍຕ້ອງການຫຍັງ? ຕ້ອງການນັກວິຊາການຄວາມຮູ້ທາງດ້ານຄົມມະນາຄົມຂົນສົ່ງ ຫຼືວ່າການສື່ສານຕ່າງໆ ໃຫ້ມັນວ່ອງໄວທັນໝູ່ ຕົວຢ່າງ. ກໍຄືດຽວນີ້ແຫຼະ ເຮົາບອກວ່າ ເປັນຫຍັງລູກຫຼານເຮົາຈຶ່ງໄປມິນນີໂຊຕາ ໄປຊ່ອຍ ເພາະວ່າຮຽນເລື່ອງເຕັກໂນໂລຢີໃໝ່ ຫຼືວ່າເຂົ້າໂລກໃໝ່ຂອງທັນສະໄໝຂອງກ້າວໜ້າ ໃຫ້ມັນທັນໝູ່ ໃຫ້ທັນສະໄໝ. ອັນນີ້ຄືກັນແຫຼະ ຖ້າວ່າບ້ານເຮົານີ້ຕ້ອງການນັກວິຊາການເລື່ອງການກໍ່ສ້າງຄົມມະນາຄົມຂົນສົ່ງ ໂທລະຄົມມະນາຄົມຕ່າງໆ ການໄປມາຫາສູ່ມັນສະດວກສະບາຍ ມັນຈະໄປກັບມາກັບໄວ. ອັນນີ້ແຫຼະນອນຢູ່ໃນລັກສະນະວ່າການກໍ່ສ້າງ ແລະ ການພັດທະນາ. ຖ້າດຽວນີ້ໂລກຈຶ່ງປະກາດລົງວ່າ ເຮັດແນວໃດເຈົ້າຊິຫຼຸດພົ້ນໄດ້ ປະເທດໄດ້ພັດທະນາ. ສະນັ້ນວ່າເຮົາກໍຕ້ອງຕຽມຊະ ໄປຕຽມຢູ່ໃນສາມອັນນີ້ແຫຼະ ຜູ້ຊິໄປຫົວກໍມີ ຜູ້ຊິໄປທ້ອງ ຜູ້ຊິໄປຕີນ ໄປແຂ້ງຂາກໍມີ ລ້ວນແລ້ວແຕ່ແມ່ນນັກວິຊາການ ນັກຮຽນຮູ້ ປັນຍາຊົນທັງໝົດ ເຂົ້າໄປຢູ່ໃນຂະແໜງການຂອງໃຜຂອງມັນ ເພິ່ນຕຽມໄວ້ໝົດແລ້ວ ສ່ວນຢ່າງ ຄືເຮົາຍົກຕົວຢ່າງວ່າຖະແຫຼງການ 20 ຂໍ້ ເພິ່ນກໍເຮັດໝົດແລ້ວ ລໍຖ້າແຕ່ວ່າຈະເຂົ້າເວທີໃດ ຈະເຂົ້າແຂ່ງ ຫຼືຈະເຂົ້າຂະແໜງໃດ ກໍຄືເຮົາບອກວ່າເພິ່ນເຮັດຜ່ານມາເລື່ອງວິຊາການນີ້ແຫຼະ. ດຽວນີ້ຜູ້ແທນກະສິກຳຂອງອາເມລິກາເພິ່ນກໍໄປກວດຄືນເບິ່ງວ່າ ສິ່ງທີ່ເຮັດຜ່ານມາຮອດໃສແລ້ວດຽວນີ້ ແລ້ວມັນຍັງຂາດຕົກບົກຜ່ອງຕົວໃດ ອັນນີ້ເພິ່ນກໍໄປສຳຫຼວດກວດກາຄືນ ແຕ່ລະຂະແໜງການ ຂະແໜງການ ເຮົາກໍຍ້ອນຄືນໄປຫາວ່າ ອົງການ NGO ຜ່ານມາຫັ້ນເຮັດເພື່ອຫຍັງ? ອັນນີ້ແຫຼະຈຶ່ງວ່າເລີ່ມຊົນນະບົດມາຫາຕົວເມືອງ ເພາະວ່າຜ່ານເມືອງນີ້ມັນເຮັດແຕ່ບ່ອນດຽວ ແລ້ວໄປບຽດກັນຢູ່ໃນຕົວເມືອງ. ເພິ່ນຈຶ່ງເວົ້າວ່າ ທຽບກັບນິທານ ຄືເພິ່ນເອີ້ນວ່າ ອັນຄຳທຳນາຍຂອງອັນນ່າ ສະໄໝພະພຸດທະເຈົ້າເຄີຍທຳນາຍທີ່ຄວາມຝັນຂອງພະຍາ ປະເສນ ປະຕິເສນໂກສົນຫັ້ນ ເພິ່ນກໍລືມ ເພິ່ນເວົ້າວ່າ ດຽວນີ້ຫັ້ນນະ ປະຊາຊົນລາວ ຄືປະເທດລາວ ປຽບວ່ານ້ຳໃນໜອງຫັ້ນມັນຂຸ່ນຢູ່ກາງໜອງ ແຕ່ວ່າຢູ່ຂອບໜອງມັນສະອາດ. ຄືປະເທດລາວດຽວນີ້ແຫຼະ ດຽວນີ້ບອກວ່າ ບັນດາຕົວເມືອງໃຫຍ່ໆ ນີ້ມັນບຽດບຽນກັນຢູ່ໃນຫັ້ນ ຢູ່ກິນຍາດແຍ່ງກັນ ສິ່ງດີສິ່ງເດັ່ນກິນກັນຢູ່ໃນຫັ້ນ ເພາະວ່າບໍ່ມີຜູ້ໃດຈະອອກໄປນອກ. ອັນນີ້ແຫຼະ ການແກ້ໄຂບັນຫາ ການຕິດຂັດຈະລາຈອນຕ່າງໆ ກໍແກ້ບໍ່ໄດ້ ຜູ້ໃດກໍຢາກເຂົ້າໄປຢູ່ໃນ ບຽດກັນຢູ່ຮ່ອມ ບ່ອນນອນກໍລົງຈະນອນກໍຢາກຂໍໃຫ້ໄດ້ນອນໄດ້ຢູ່ໃນຫັ້ນ ອັນນີ້ຄວາມໝາຍ. ແລ້ວບ່ອນກວ້າງໆ ບໍ່ອອກໄປຢູ່ ເຮັດແນວໃດຈັກ ການອັນຈະລາຈອນຂົນສົ່ງ ຈຶ່ງວ່າອຸບັດຕິເຫດຕ້ອງເກີດທຸກມື້ທຸກມື້ ເກີດແຕ່ເລື່ອງບັນຫາລົດຕຳກັນແລ່ນໜີນັ້ນນະ. ອັນນີ້ຈຶ່ງວ່າການ ເຂົາເອີ້ນວ່າ ມັນກໍຄືແບບວ່າມັນວຸ້ນກັນຢູ່ໃນໜອງ ມັນຂຸ່ນ ນ້ຳຂຸ່ນ ເຮັດວິທີໃດຈະເອົານ້ຳຂຸ່ນນີ້ໃຫ້ມັນໃສ ຈະແຍກຄົນໄປຢູ່ໃສ ຈະແບ່ງການພັດທະນາຕົວເມືອງຄືແນວໃດ ກໍຕ້ອງການນັກຮຽນຮູ້ ນັກວິຊາການ ນັກພັດທະນາ ນັກອອກແບບຕ່າງໆ ວ່າຈະວາງແຜນຕົວເມືອງຄືແນວໃດ. ອັນນີ້ເພາະວ່າຍ້ອນແລ້ວປະເທດລາວນີ້ໃຊ້ແຕ່ຂອງເກົ່າ ໄປເຮັດແຕ່ຢູ່ບ່ອນເກົ່າ ບໍ່ມີອັນໃໝ່ນີ້ກໍເຮັດແບບວ່າລັກສະນະວ່າເປັນຂອງໄປຊື້ຂາຍໃຫ້ນາຍທຶນຕົວຢ່າງ ມັນເປັນຊັ້ນ. ແລ້ວການຂະຫຍາຍຕົວເມືອງນີ້ກໍຕ້ອງການນັກວິຊາການ ນັກຮຽນຮູ້ ພວກອິນຈີເນຍທັງຫຼາຍນີ້ກໍຕ້ອງການ ມັນກໍໄປພ້ອມໆກັນ. ເພາະວ່າດຽວນີ້ນີ້ ເຮົາບໍ່ເວົ້າຫຍັງຫຼາຍ ກໍພໍພຽງແຕ່ວ່າ ສະຖານະການໂລກປັດຈຸບັນມັນຄືແນວໃດ ການປ່ຽນແປງມັນເກີດຂຶ້ນ ກໍບອກວ່າ ແຕ່ລະບ່ອນມັນເຈາະໆເຂົ້າ ບອກວ່າເລື່ອງລັດທິອັນນີ້ເດ້ ເພິ່ນກໍບອກວ່າ ວ່າມີລັດທິອັນນີ້ໃນໂລກນີ້ ມັນ ຖ້າມັນໝົດໄປໃນສະຕະວັດທີ 20 ສະຕະວັດ 21 ຕ້ອງ ຖ້າມີກໍຕ້ອງເປັນແນວໃໝ່ ຄວາມໝາຍ ຄືຈີນນີ້ເຂົາເອີ້ນປະກາດວ່າເປັນລັດທິສັງຄົມນິຍົມໃໝ່ ແບບໂມເດີນ ນິວໂມເດີນ ແປວ່າແບບໃໝ່ ແບບໃດກໍຢ່າ ເປັນເລື່ອງໃໝ່ຂອງເຂົາ ເຂົາເວົ້າ. ແລ້ວບັດນີ້ບ່ອນປະເທດທີ່ວ່າຍັງເດີນເສັ້ນທາງໂຕນີ້ບໍ່ປ່ຽນແປງ ໂລກກໍຕ້ອງຖືກປ່ຽນແປງ. ດຽວນີ້ມັນກໍຄ້ອນ ເຮົາບອກວ່າ ພວກທີ່ຍັງຄ້າງຄາຢູ່ໃນໂລກກໍມີຫ້າປະເທດຕົວຢ່າງ ນີ້ມັນຄ້ອນເຂົ້າມາເຫຼືອສາມຕົວຢ່າງ ເຫຼືອສາມ. ດຽວນີ້ຫວຽດນາມມັນກໍພະຍາຍາມບອກວ່າ ໃຫ້ລາວຕ້ອງປ່ຽນແປງ ລາວ ຫວຽດນາມຈະຊ່ອຍທຸກວິທີທາງ ໝົດຈິດໝົດໃຈ ຈະໃຫ້ລາວພັດທະນາໄປອັນໃໝ່. ທີ່ເກີດກອງປະຊຸມຜ່ານມາໃນສອງມື້ຫຼັງຜ່ານມານີ້ ຄືຢູ່ຫວຽດນາມ. ອັນນີ້ກໍມີບາງປະເທດເອເຊຍກໍໄປຮ່ວມ ມີໄທມີຫຍັງກໍໄປຮ່ວມ ແລ້ວກໍໄທລາວກໍສົນທະນາກັນເວົ້າເລື່ອງວ່າ ຈະປະກາດໃຫ້ແຮງງານລາວນີ້ຕໍ່ອາຍຸໄດ້ຕື່ມ ເພາະວ່າດຽວນີ້ມັນຖືກຂີດເສັ້ນຕາຍແລ້ວ ເພາະວ່າຜູ້ໃດບໍ່ໄປຂຶ້ນທະບຽນຈະມີບັນຫາ ກໍເວົ້າກັນໃໝ່. ອັນນີ້ມັນເລື່ອງແຮງງານທ້ອງຖິ່ນ ແຮງງານລາວໄປຢູ່ໄທ ກໍເວົ້າກັນເຈລະຈາ ຜູ້ນຳເວົ້າກັນ. ອັນນີ້ແຫຼະ ທຸກສິ່ງທຸກຢ່າງມັນຈອດໆເຂົ້າມາ ມັນກ່ຽວເຂົ້າໝົດ ບັນຫາທາງພາຍໃນ ບັນຫາເດືອດຮ້ອນ ບັນຫາທຸກສິ່ງຢ່າງ ທຳມະຊາດມັນກໍພ້ອມໆເຂົ້າໄປໝົດ ມັນໄປພ້ອມໆກັນໝົດ. ເພາະວ່າອັນນີ້ເຮົາກໍບອກວ່າ ແຕ່ລະອັນແຕ່ລະດ້ານມັນກ່ຽວເຂົ້າໄປໝົດ ມັນສຸກແລ້ວມັນ ຖ້າວ່າໝໍ້ມັນສຸກແລ້ວຕ້ອງປຸງມັນຊິກິນ. ຄັນຊິບໍ່ໃຫ້ມັນໄປຕໍ່ ມັນກໍຊິໄຟໄໝ້ໝໍ້ ຄືຕົວຢ່າງ ອັນນີ້ກໍທຽບສ່ຳນັ້ນເນາະ. ແລ້ວກໍຍົກບັນຫາສອງສາມບັນຫານີ້ ໃຫ້ເປັນພໍວ່າເຂົ້າໃຈນຳກັນ ແລະ ສົນທະນານຳກັນນີ້ ອາເມລິກາບໍ່ເຮັດຫຍັງ ດຽວນີ້ລາວຈະປ່ຽນແປງແນວໃດ? ແລ້ວສົມມຸດວ່າໄພພິບັດມັນຄືແນວໃດເນາະ? ອັນນີ້ຈະໄດ້ສະຫຼຸບຫຍໍ້ໆສ່ຳນີ້ກ່ອນເນາະ ມີຫຍັງກະຊ່ອຍຂະຫຍາຍຕົວ ຂະຫຍາຍເພີ່ມເຕີມໜ້ອຍເນາະ ຂອບໃຈ. ໂອເຄ ຂອບໃຈ. ຖືກຕ້ອງແລ້ວ ອັນນີ້ນະ ຈ້ອນເຂົ້າສາມຮົ່ມໂພສີເນາະ. ບາດນີ້ສາມຮົ່ມໂພສີມັນກໍຊິເກີດຢູ່ໃນແຜ່ນດິນລາວຫັ້ນແຫຼະ ເພາະວ່າແຜ່ນດິນລາວເປັນແຜ່ນດິນຂອງພະຜູ້ສ້າງເນາະ. ແຕ່ວ່າເພິ່ນໄດ້ສ້າງບ່ອນນັ້ນກ່ອນໝູ່ ເປັນຈຸດໃຈກາງຂອງໂລກວ່າຊັ້ນເອົາໄປ. ແຕ່ວ່າຖ້າທ່ານບໍ່ເຊື່ອວ່າ ເປັນຫຍັງຈຶ່ງວ່າແຜ່ນດິນລາວເປັນໃຈກາງຂອງໂລກ? ແຕ່ກີ້ເຂົາຍັງຈື່ໄດ້ຢູ່ ແຕ່ເຂົາຍັງຢູ່ເມືອງລາວເນາະ. ເພິ່ນວ່າ ພໍ່ແມ່ເອີ້ນວ່າ ໂອ້ຍ ຕາເວັນທ່ຽງແລ້ວຫັ້ນນະ. ຄັນຕາເວັນທ່ຽງນີ້ ມັນທ່ຽງແທ້ໃດ໋. ເຮົາຢືນຕົງຈະກ້ອນນີ້ ເງົາເຮົາບໍ່ໄດ້ອອກໄປຈາກບ່ອນນັ້ນບ່ອນນີ້. ອ້າຍຈື່ໄດ້ບໍ່? ເງົາເຮົານີ້ບໍ່ເຫັນໃນເງົາຕົວເອງນະ ເວລາຕາເວັນທ່ຽງຫັ້ນນະ. ບໍ່ດົນດອກເວລານ້ອຍນີ້ ແຕ່ມາຢູ່ອາເມລິກາບໍ່ເຄີຍເຫັນຈັກເທື່ອ ວ່າຊິວ່າບໍ່ເຫັນເງົາຕົວເອງຫັ້ນນະ. ຕາເວັນບໍ່ທ່ຽງຈັກເທື່ອ ວ່າຊັ້ນໄປ ມັນບ່ຽງໄປຕະຫຼອດ. ເພາະສະນັ້ນແລ້ວວ່າແຜ່ນດິນລາວເຮົາ ແລ້ວອີກຢ່າງໜຶ່ງ ມັນເປັນຮາກຖານຮາກໝັ້ນຂອງພະຜູ້ສ້າງ ເພິ່ນໄດ້ສ້າງແຜ່ນດິນຕອນນັ້ນຂຶ້ນມາ. ຕົ້ນໄມ້ຢູ່ອາເມລິກາບໍ່ມີຮາກແກ້ວ ຂະໜາດບໍ່ເຄີຍເຫັນຕົ້ນໄມ້ຢູ່ອາເມລິກາມີຮາກແກ້ວ. ແຕ່ຕົ້ນໄມ້ຢູ່ເມືອງລາວນະມີຮາກແກ້ວເນາະ ເພິ່ນເອີ້ນວ່າຮາກແກ້ວ ທີ່ເປັນຮາກໃຫຍ່ຍາວຝັງເລິກລົງໄປໃນດິນ. ມັນເປັນຈັ່ງຊັ້ນ ເລີຍວ່າຍາກທີ່ຈະໂຄ່ນໄດ້ງ່າຍໆ ວ່າຊັ້ນເອົາໄປ ຕົ້ນໄມ້ຢູ່ເມືອງລາວນະ. ນີ້ແຫຼະມັນຈັ່ງວ່າຈ້ອນເຂົ້າ ຈ້ອນເຂົ້າ ຈ້ອນເຂົ້າ ສາມຮົ່ມໂພສີ. ເປັນຫຍັງຈັ່ງວ່າ ຕາມຍຸກຕາມສະໄໝ ເປັນຫຍັງວ່າສາມຮົ່ມໂພສີຢູ່ໃນແຜ່ນດິນລາວຫັ້ນ ອາເມລິກາເຂົ້າໄປຫັ້ນ ຈີນເຂົ້າໄປຫັ້ນ ຣັດເຊຍເຂົ້າໄປຫັ້ນແລ້ວນີ້. ເອົ້າ ສາມຮົ່ມໂພສີ ຄືສາມມະຫາອຳນາດນີ້ແຫຼະ ເພາະວ່າບ່ອນອື່ນຕົກໄປແລ້ວ ຝຣັ່ງເສດກໍເຄີຍເຂົ້າໄປ ຕົກອອກໄປແລ້ວ ອັງກິດເຄີຍເຂົ້າໄປ ແຕ່ຍຸກເກົ່າໆນັ້ນ ແມ່ນບໍ່? ແລ້ວຝຣັ່ງເສດກັບອັງກິດໄດ້ເຂົ້າໄປແບ່ງແຍກໃນພາກພື້ນນັ້ນ ໄດ້ເຂົ້າໄປສ້າງໃຫ້ມີອິນໂດຈີນ. ເພາະສະນັ້ນແຫຼະ ຂ້ານ້ອຍເຄີຍໄດ້ເວົ້າມາຕະຫຼອດວ່າ ການທີ່ຈະໂຮມລາວໄດ້ ໃຫ້ປະຊາຊົນຄົນລາວໂຮມກັນໄດ້ຢູ່ຢ່າງເປັນສຸກ ຢ່າງທີ່ບໍ່ມີຜູ້ໃດມາບຸກລຸກ ກຸກກວນຫັ້ນ ຄືຈະຕ້ອງທັບມ້າງອິນໂດຈີນ. ດຽວນີ້ ແຕ່ວ່າເຮົາບໍ່ໄດ້ໄປມ້າງ ແປວ່າຫວຽດນາມຊິມ້າງເອງເລື່ອງອິນໂດຈີນນະ ກໍຄືເພິ່ນໂທເຂົ້າມານີ້ ອັນນີ້ແຫຼະ. ເພາະສະນັ້ນແລ້ວວ່າຫວຽດນາມເພິ່ນກໍມີຄວາມຫວັງດີຢູ່ ບໍ່ແມ່ນວ່າຊິຮ້າຍໝົດທຸກຄົນ. ຈີນກໍຄືກັນ ຜູ້ທີ່ເຂົາຢູ່ໃນຫັ້ນກໍບໍ່ແມ່ນຊິວ່າຮ້າຍໝົດ. ບາງເທື່ອຈີນທີ່ຢູ່ໃນແຜ່ນດິນລາວຫັ້ນ ມັນກໍມີຜູ້ຮ້າຍ ຮ້າຍແທ້ ເພາະວ່າຜູ້ນັກເລງປ່າເຖື່ອນ ຄົນລາວເຮົາກໍຜູ້ມີຜູ້ຮ້າຍກໍມີເບິດ ແມ່ນບໍ່? ແມ່ນແຕ່ຢູ່ໃນອາເມລິການີ້ຄືກັນ ແມ່ນບໍ່? ອັນນີ້ເຮົາບໍ່ກ່ຽວດອກ ເລື່ອງປະເທດອື່ນບໍ່ກ່ຽວ ເຮົາບໍ່ສົນ. ຜູ້ບາງຄົນ ປະເທດລາວເຮົາ ຜູ້ມັນຮ້າຍມັນກໍມີ ເຂົ້າມາອັນຢາກວ່າບຸກລຸກຫັ້ນ ແຕ່ວ່າຜູ້ມັນດີມັນກໍມີ. ບາງເທື່ອເຂົາໄລ່ມາວ່າ ຂ້ອຍກໍແມ່ນເຊື້ອຊາດລາວເດ້ ເຮົາຊິເຮັດຈັ່ງໃດນະ? ເພາະສະນັ້ນຈະວ່າມີການໂຮມວ່າຄົນລາວເຊື້ອສາຍລາວ ຄົນໂຮມລາວທົ່ວໂລກນະ. ຄັນຊິໄລ່ມາ 12 ປັນນາລືນັ້ນ ມື້ອາທິດກ່ອນນັ້ນ ຂ້ານ້ອຍກໍໄດ້ຍິນແຫຼະ ທາງອັນຍາປ້າ ທາງຍາລຸງເພິ່ນໄດ້ເວົ້າມາແລ້ວ ກ່ຽວກັບວ່າ 12 ປັນນາລືບໍ 12 ຈຸໄຕບໍ ຫຼືວ່ານັ້ນຫຍັງ ທົ່ງກຸລາຮ້ອງໄຫ້ບໍ ຫຍັງນະ ມັນມີແຕ່ວ່າເຊື້ອສາຍລາວເຮົາທັງນັ້ນນະ. ບາດນີ້ຄືຫວຽດນາມຄືກັນນີ້ ເຫັນບໍ່? ດຽວນີ້ຫວຽດນາມກໍເຂົ້າກັບອາເມລິກາ ແລ້ວກໍມາບອກກັບລາວເຮົາມີການປ່ຽນແປງ ແລະ ລາວເຮົານີ້ຢູ່ເຮັດຫຍັງຈັ່ງບໍ່ມີການປ່ຽນແປງ? ແຕ່ວ່າເມື່ອເວລາທີ່ວ່າມັນຊິຈ້ອນກັນແບບນີ້ແລ້ວ ເຮົາບໍ່ໄດ້ເວົ້າ. ເພາະສະນັ້ນ ອັນສະພາຮ່ວມສາມລາວຊົນເຜົ່າ ຫຼື ລາວອາເມລິກັນຍຸກໃໝ່ນີ້ ບໍ່ໄດ້ກ່າວເຖິງວ່າ ໂອ້ ຊິເຂົ້າໄປໄລ່ແກວອອກ ຊິເຂົ້າໄປໄລ່ຈີນອອກ ຊິເຂົ້າໄປລົ້ມລ້າງລະບອບອັນນັ້ນ ສັງຄົມນິຍົມຄອມມິວນິດ ຊິເຂົ້າໄປປາບອັນນັ້ນ ອັນໂຄ່ນລົ້ມພວກອັນກຸ່ມຜະເດັດການ ເຮົາບໍ່ໄດ້ເວົ້າຈັ່ງຊັ້ນ. ແຕ່ວ່າສິ່ງໃດທີ່ມັນດີ ເມື່ອເວລາໂຮມກັນເຂົ້າໄດ້ແລ້ວນະ ປະຊາຊົນລາວຜູ້ຢູ່ພຸ້ນເຫັນກວ່າພວກເຮົາອີກ ແມ່ນບໍ່? ເພາະເຂົາເຈົ້າເຫັນກວ່າພວກເຮົາອີກວ່າສິ່ງໃດດີ ສິ່ງໃດບໍ່ດີ ສິ່ງໃດຖືກຕ້ອງ ສິ່ງໃດບໍ່ຖືກຕ້ອງ ເຂົາເຈົ້າເຫັນກວ່າພວກເຮົາອີກ ປະຊາຊົນລາວຜູ້ຢູ່ໃນແຜ່ນດິນລາວພຸ້ນນະ. ເຂົາເຈົ້າກໍຍ້ອນຕ້ອງການແຕ່ສິ່ງທີ່ມັນຖືກຕ້ອງ ບໍ່ໄດ້ຕ້ອງການສິ່ງທີ່ຖືກໃຈຕົວເອງ. ປະຊາຊົນລາວຢູ່ພຸ້ນຄືກັນ ເຂົາເຈົ້າກໍເປັນຄົນລາວ ຍັງຖືຂະໜົບທຳນຽມປະເພນີຮີດຄອງຄວາມເປັນລາວຢູ່ ຄວາມເປັນ ມີກະລຸນາເມດຕາມຸທິຕາ ເມດຕາສົງສານ ເຂົາເຈົ້າຍັງມີ ຍັງນັບຖືຢູ່ ເພາະວ່າຄົນລາວເຮົາຝັງແໜ້ນຢູ່ໃນສາສະໜາພະພຸດ ອົງສຳມາສຳພຸດທະເຈົ້າເພິ່ນໄດ້ສັ່ງສອນໃຫ້ຄົນເຮົາມີກະລຸນາເມດຕາມຸທິຕາອຸເບກຂາຕໍ່ກັນ. ອັນນັ້ນນະ ເພາະສະນັ້ນ ເຂົາເຈົ້າກໍຍອມຮູ້ວ່າສິ່ງໃດທີ່ມັນຖືກຕ້ອງ ຖ້າວ່າຝືນໃຈເຮົາແດ່ ຝືນໃຈເຮົາແດ່ກໍບໍ່ເປັນຫຍັງ ບໍ່ຖືກໃຈເຮົາກໍ ເຮົາຕ້ອງຍອມຫວານກະອົມຂົມກະກືນ ເພື່ອໃຫ້ໄດ້ພື້ນແຜ່ນດິນ ປະເທດຊາດບ້ານເມືອງຂອງເຮົາຄືນມາຢູ່ໃນລະບົບລະບຽບ ທີ່ວ່າເປັນປະເທດທີ່ປົກຄອງກັນດ້ວຍ ເປັນປະເທດທີ່ປົກຄອງດ້ວຍກົດໝາຍ. ອັນນີ້ແມ່ນວ່າທ່ານທອງລຸນກໍໄດ້ຮັບປາກແລ້ວເດ້ ໃນເມື່ອວ່າຄະນະຜູ້ແທນຂອງສະຫະລັດອາເມລິກາໄປ ໄປຢ້ຽມຢາມ ຫຼືວ່າໄປພົບປະກັບທາງສະພາປະຊາຊົນສູງສຸດຂອງ ສປປ ລາວ ເມື່ອເດືອນ 2 ຜ່ານມາຫັ້ນ ຫວ່າງວັນທີເທົ່າໃດ ວ່າຜູ້ຂ້າກໍບໍ່ຈື່ຄັກ 22 ບໍ່ ຫຼື 23 ໝ່ອງນີ້ແຫຼະ ແລ້ວກໍໄດ້ມີການຕົກລົງ ທາງອັນນັ້ນ ທ່ານ ທອງລຸນ ສີສຸລິດ ກໍໄດ້ວ່າຍອມຮັບໃຫ້ມີການ ໃຫ້ຈະປົກຄອງປະເທດ ສປປ ລາວ ເປັນປະເທດທີ່ປົກຄອງໂດຍກົດໝາຍ ແລະ ຍອມລົດລະການກອບໂກຍສໍ້ລາດບັງຫຼວງ ແລະ ກໍຍອມປ່ຽນແປງໃຫ້ມີການທຳໃຫ້ໄດ້ ໃຫ້ມີການເພີ່ມພູນສ້າງອັນຜະລິດຕະຜົນທາງດ້ານການເສີມສ້າງຫຍັງກໍເພິ່ນວ່າຍຸດທະສາດການຄ້າ ຍຸດທະສາດການຄ້າ ການລົງທຶນ ເພິ່ນກໍໄດ້ຮັບປາກແບບນັ້ນແລ້ວ. ມີແຕ່ເອົາລາວເຮົານີ້ເຮັດຈັ່ງໃດເຮົາຊິເຂົ້າກັນໄດ້? ເພິ່ນຮັບປາກຈັ່ງຊັ້ນແລ້ວນີ້ ມັນກໍເປັນໄປຕາມໂຄງການທີ່ວ່າໂລກເພິ່ນກຳລັງເຮັດໃຫ້ ກຳລັງໂຮມໃຫ້. ມັນບໍ່ແມ່ນເຮົາເຮັດ ອັນນີ້ເຮົາຮ້ອງຂໍເອົາຄົນລາວລວມກັນເທົ່ານັ້ນ. ເຮົາກໍຄວນວ່າອັນນັ້ນແຫຼະ ມັນຊິເຂົ້າໄປສັງຄົມ. ເພາະວ່າຄົນລາວເຮົາຢູ່ເໜືອຢູ່ໃຕ້ ເຮົາຢາກໃຫ້ມັນໂຮມກັນດຽວນີ້ນະ. ເລື່ອງເຮັດນະ ເຮົາບໍ່ໄດ້ເຮັດດອກ ເພິ່ນເຮັດໃຫ້ເຮົາເອງໝົດລະ ດຽວນີ້ນະ ເຕັມໝົດລະປະເທດລາວເຮົານະ ແຕ່ວ່າໃຜບໍ່ຮູ້ຈັກຫຍັງດອກ. ເຫັນບໍ່? ອົງການ NGO ອົງການອັນໃດອັນໃດກໍເຕັມໝົດຢູ່ຫັ້ນ. ສະນັ້ນລະ ເອົາແຕ່ລາວເຮົາເທົ່ານັ້ນ ເລື່ອງທຸກສິ່ງທຸກຢ່າງທຸກອື່ນນະ ເຮົາບໍ່ກ່ຽວດອກ. ເຮົາເມືອລາວຊະກ່ອນ ເຮົາຖືກກັນຊະກ່ອນ ເຮົາຊິເອົາແບບໃດກໍໄດ້. ທາງນອກນີ້ກໍໃຫ້ມັນຖືກຕ້ອງກັນ. ຢ່າສູ່ວ່າບໍ່ເຕືອນໄດ້ເດີ ພໍ່ແມ່ພີ່ນ້ອງ. ຖ້າວ່າເພິ່ນສັ່ງໃຜເມືອມື້ໃດຫັ້ນນະ ຊິສັ່ງພວກເຈົ້າເມືອກໍດີ ດີ. ແມ່ນບໍ່? ແລ້ວເຮົາຈະເມືອນຳຫຼັງດອກກໍໄດ້. ອັນນີ້ຢາກໃຫ້ຖືກຕ້ອງປອງດອງກັນ ຢ່າສູ່ງວດງຳກະທຳຂ້າກັນຫຼາຍ ພໍ່ແມ່ພີ່ນ້ອງປະຊາຊົນລາວເຮົາ. ທາງໃນເຂົາເຈົ້າລໍມື ແບມືຮັບເອົາເຮົາຢູ່ຄູ່ມື້ນີ້ນະ ແຕ່ເຮັດແນວໃດ ດາບຢູ່ເໜືອ ຄໍຢູ່ໃຕ້ ຄັນເວົ້າຫຼາຍປາດຄໍຖິ້ມ. ອັນນີ້ເຮົາບໍ່ຢາກເວົ້າຊະ ລະໃຫ້ເຂົ້າກັນ ເປັນແນວໃດກໍໃຫ້ເຂົ້າກັນນັ້ນແຫຼະ ໃຫ້ໂຮມກັນໃຫ້ມັນໄດ້ຫັ້ນແຫຼະ. ລາວຢູ່ໃນຢູ່ນອກ ຜູ້ມັນບໍ່ມັກມັນກໍມີ ເຮົາກໍເຫັນຈິດໃຈຂອງເຂົາເຈົ້າຢູ່. ສະນັ້ນລະ ໃຫ້ໂຮມກັນຊະ. ຄັນວິດນີ້ໄປແລ້ວບໍ່ມີໃຜໄດ້ຊິມາໂຮມລາວໃຫ້ຕໍ່ໄປອີກ ໝົດລະ. ຄັ້ງສຸດທ້າຍ ມັນໝົດຈໍກຸນກ່ອນອີກ ຈໍນີ້ກຸນນີ້ກໍອີກ 12 ປີ ຈັ່ງມາຈໍໃໝ່ກຸນໃໝ່ກໍ ບໍ່ມີອີກລະ. ຜູ້ຂ້າກໍຄືຊິບໍ່ໄດ້ມີຊີວິດຢູ່ແລ້ວຕອນນັ້ນ. ສະນັ້ນລະ ພະຍາຍາມ ຊິບໍ່ໄດ້ເຫັນແລ້ວລະ. ຮຽກຮ້ອງຕ້ອງການເອົາລູກເອົາຫຼານ ແນະນຳໃຫ້ລູກໃຫ້ຫຼານຮ່ຳຮຽນ ໄປສ້າງສາປະເທດຊາດບ້ານເມືອງຂອງເຮົາ. ລາວຢູ່ໃນມັນກໍເປັນລາວຄືເກົ່າຫັ້ນແຫຼະ. ຖ້າຜູ້ໃດມັນບໍ່ດີ ມັນກໍເລື່ອງຂອງມັນ ຜູ້ບໍ່ດີ ຜູ້ມັນເຮັດບໍ່ດີ ມັນກໍບໍ່ດີຢູ່ຫັ້ນແຫຼະ. ອັນນີ້ນະ ຊິເວົ້າໃຫ້ຟັງຊື່ໆນີ້ແຫຼະ. ເຄີຍລັກເຄີຍປຸ້ນ ມັນກໍຕ້ອງລັກຕ້ອງປຸ້ນຢູ່ຫັ້ນ. ບອກແນວໃດມັນກໍບໍ່ຟັງ. ເຂົ້າຄຸກ 10 ເທື່ອ 20 ເທື່ອ ອອກມາກໍເຮັດອີກຄືເກົ່າຫັ້ນແຫຼະ. ເຮົາລະບໍ່ເວົ້າຊະ. ເຮົາຮູ້ລະ ຜູ້ມັນດີ ຜູ້ມັນຊົ່ວຫັ້ນນະ. ດີຍ້ອນໃຜ? ດີນຳໃຜ? ຜູ້ໃດດີກວ່າໝູ່ ກໍເບິ່ງເອົາ. ເຮົາບໍ່ເວົ້າ ຢູ່ປະເທດລາວຂອງເຮົາ. ນີ້ລະ ຄວາຍຊົນຄວາຍ ແພ້ຫຍ້າແພ້ແດດ ອອກແພ້ພູເຂົາ. ເຮັດຫຍັງກໍບໍ່ໄດ້ ເວົ້າຫຍັງກໍບໍ່ເປັນ ຜູ້ນ້ອຍນະ. ສະນັ້ນລະ ຂໍຮຽກຮ້ອງຕ້ອງການໃຫ້ພໍ່ແມ່ພີ່ນ້ອງເຂົ້າກັນ ໂຮມກັນໃຫ້ມັນໄດ້. ຄັ້ງນີ້ນະ ວ່າບໍ່ໝົດລະ ໝົດສະຕະວັດທີ 21 ນີ້ລະ. ສະຕະວັດທີ 22 ມັນຊິບໍ່ມີບໍ່? ແມ່ນບໍ່? ມັນຊິມີຢູ່ບໍ່? ສະບາຍດີ. ເອົາ ສະບາຍດີ. ອໍ ສະບາຍດີ. ເອົາ ຊິເພີ່ມເຕີມໜ້ອຍໜຶ່ງເນາະ. ເຈົ້າເຖິງວ່າ